ສະບາຍດີ, ຕອນນີ້ປາຕາຕິນຢູ່ທີ່ບ້ານປາລອຍ, ບ້ານປາລອຍ ເມືອງນອງ ແຂວງສະຫວັນນະເຂດ, ບ້ານປາລອຍ ກໍເປັນບ້ານທີ່ຢູ່ໃກ້ໆກັບຈຸດສຸມ, ຈຸດສຸມອີ່ຫຍັງລະກະ? ຈຸດສຸມອັນ ພູນໝາກມີ້ນະ, ຈຸດສຸມພູນໝາກມີ້, ຈຸດສຸມພູນໝາກມີ້ນະທຸກຄົນ. ອັນນີ້ກໍຄືເປັນບ້ານປາລອຍ, ດຽວເຮົາວ່າຈະຍ່າງເບິ່ງບັນຍາກາດ. ມີເປັດມີໄກ່ນະ, ຕອນແລງເຮົາເກືອເປັດເກືອໄກ່. ສະບາຍດີ ສະບາຍດີ. ນ້ອຍ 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 ບັນຊວນ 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 ບັນຊວນ. ເຮົາຫິ້ວຖົງເກືອມາ ເກືອເຮົາຍັງສອງຖົງ ເປັນໄດແລ້ວ ບໍ່ຄ່ອຍໄດ້ແຈກ. ບໍ່ ຂີ້ຄ້ານຫິ້ວນະ. ອັນຕູບໄກ່. ສະບາຍດີ. ກິນເຂົ້າແລ້ວບໍ່ນະ? ກິນເຂົ້າແລງແລ້ວຫວາ? ຈະໂດຍແລ້ວບໍ່? ຈະໂດຍຕອນແລງແລ້ວບໍ່? ຈະໂດຍແລ້ວ. ບັນຍາກາດຊ່ວງຕອນແລງໆ. ສະບາຍດີ. ກິນເຂົ້າຢູ່ພຸ້ນ. ສະບາຍດີ. ບັນຊວນ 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 ບັນຊວນ. ເຮັດຫຍັງກິນ? ເຮັດຫຍັງກິນ? ຕົ້ມໜໍ່ ຕົ້ມໜໍ່ໄມ້ຫວາ? ຕົ້ມໜໍ່ໄມ້ສຸກແລ້ວບໍ່ນີ້? ເຮົາຊິຊື້ໜໍ່ໄມ້ນຳເພິ່ນເນາະທຸກຄົນຕອນນີ້. ນີ້ ໄປຕໍ່. ຜູ້ສາວອະ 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 ໂອ້ ຜູ້ສາວ. ສະບາຍດີ ສະບາຍດີ. ປັດເຂົ້າ ປັດເຂົ້າ. ກິນໝາກລິ້ນໄມ້ຫວາ? ກິນໝາກລິ້ນໄມ້ເອົາ ບໍ່ຂົມຫວາ? ຮະ ອາຈານ. ໝາກລິ້ນໄມ້ ເອີ ໝາກລິ້ນໄມ້. ຕ່າງຫູກຢູ່ນອກແບບນີ້ເລີຍທຸກຄົນນະ ຕ່າງຫູກຢູ່ນອກແບບນີ້ເລີຍ. ຝົນຕົກມາເຮັດຈັ່ງໃດ? ຝົນຕົກ ຕົກມາເຮັດຈັ່ງໃດ? ຂອບໃຈເນາະ ຂອບໃຈເດີ. ໄດ້ ໄດ້ ບໍ່ເປັນຫຍັງ. ໄດ້ຫຍັງກິນແລງ? ໄດ້ຫຍັງກິນແລງ? ຢູ່ນຳກັນ 10 ຄົນເພິ່ນວ່າ ຢູ່ນຳກັນ 10 ຄົນ. ໄປ ບັນຊວນ ເອົາ ແລ່ນໜີລະ ບັນຊວນນີ້. ເອີ ມັນເປັນຄຶກຄັກ ຄຶກຄັກຢູ່. ເອີຍ ຢ້ານ ຢ້ານ ເອີຍ ຢ້ານ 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 ຢ້ານເຈົ້າຕີ ເອີ ຢ້ານເຈົ້າຕີ. ບັນຍາກາດບ້ານເຮືອນນະທຸກຄົນ ຕອນຊ່ວງແລງໆ ຕອນນີ້. ໂອ້ ເກືອໝາກັນ ອັນກໍເກືອໝາ ເກືອ. ມີພະຍານາກ ຮະ? ຈິນຕະນາການເຂົາເຮັດໄປ ເຂົາເຫັນມາ ເຂົາມາເຮັດ. ເອີ ເນາະ ໂອ້. ກິນບໍ່ຂະໜົມອະ?